ລຸມຈັບສອງຄົນ ໃສ່ຄອກ. ນ້ອງເບຍໂຄດເກັ່ງເນາະ. ເປີດຝາມັນກ່ອນ. ເປີດຝາມັນ ເປີດຈັ່ງໃດເລີຍ? ນີ້ ດຶງຂຶ້ນນີ້ ດຶງຝາມັນຂຶ້ນ. ກະປູກໍດຶງພໍເດີ. ນີ້ໃສ່ບັດນີ້. ບໍ່ຕ້ອງ ດຶງຈັ່ງໃດນີ້ນະ? ໂອເຄ ນີ້ ປິດໄວ້ ຂຸດຕໍ່ບັດນີ້. ສຽງໄກ່. ກາ ສຽງໄກ່ວະ ກາ ກາ ກາ. ສຽງກາເດ້ ເອົາ. ກາ ກາ ກາ. ສຽງໄກ່ວ່າຊິກາ ກາ ກາ. ເອົາ ຈະເວົ້າກາໄປກິນ ສຽງໄກ່ກໍອອກ ອອກ ອອກ ກາ ກາ. ໂອ້ ເມື່ອຍເຕີບພີ່ນ້ອງເອີຍ. ສຽງໄກ່ຕອກເດ້ ສຽງໄກ່ຕອກ. ແກ່ນເນາະ ດິນມັນແກ່ນ ມັນຢູ່ເລິກນີ້ ກໍປານນັ້ນ ກະປູກໍໄດ້ ຢູ່ເລິກນີ້. ໂຕ 3 ກິໂລ. ແລ້ວໃສ່ມາໃຫ້ເບິ່ງດູ ໄດ້ຈັກໂຕເລີຍ? ເອົາມັນໃຫ້ ເອົາຂອງມາດູ ຂອງມາໃຫ້ເບິ່ງນຳແດ່. ໃສ່ ເບິ່ງ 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 ອີ່ຫຍັງມາ ກ້ອງບໍ່ເຫັນ. ມັນຄົບ ໂອ້ ໄດ້ປະມານ ຫົກເຈັດໂຕນີ້ແຫຼະພີ່ນ້ອງເອີຍ. ເດ້ ໄປຫາຂຸດຕໍ່ເຮົາກໍໄດ້. ມັນຄົບບໍ່? ມັນຄົບບໍ່? ມັນບໍ່ຄົບດອກ. ມັນເປັນແມງກະຫຼອກ. ໝາກໍອອກມານຳ. ບັນຍາກາດພີ່ນ້ອງ ທົ່ງນາໜ້າແລ້ງ ຢູ່ທີ່ບ້ານວັງເມົາ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງ. ອັດດີໆ ເດີ ມັນເຫ່ຍເດ້. ໃກ້ຊິຮອດນາແລ້ວ ເລາະຂຸດອອກມາຕັ້ງແຕ່ພຸ້ນລະ ທາງມາເພື່ອຊິຮອດນາ ພີ່ນ້ອງ. ເຮົາກໍໄດ້ກະປູອັນລະຫົກເຈັດໂຕເອງ. ນີ້ງົວ ບໍ່ແມ່ນງົວເຮົາດອກ ງົວເຂົາເຈົ້າ. ນີ້ ແຖວຝັ່ງລາວກໍເຂົາເຈົ້າກໍມັກລ້ຽງງົວພີ່ນ້ອງ. ຄວາຍກໍຍັງບໍ່ຄ່ອຍຫຼາຍເດ້ ຄູ່ມື້ນີ້ຄວາຍຢາກເບິດແລ້ວເດ້ ມີແຕ່ງົວ ມີແຕ່ງົວ. ນີ້ ອັນນີ້ຕົ້ນມະຂາມ ຂາມສົ້ມຫຼືມະຂາມຫວານກໍບໍ່ຮູ້ລະ. ຕົ້ນໝາກມ່ວງໝາກຫຍັງກໍພວມເປັນໄດ້ຍາມນີ້. ໄປ ເລາະໄປ. ລາວຊິເຂົ້າບ້ານໄດ້ນະ. ພະຍາເດ້. ລາວຊິເຂົ້າບ້ານເດ້. ໂອ້ ຂຸດໜອງສະບໍ່ນີ້ ພາເບິ່ງເດີ ພາເບິ່ງໜອງສະພີ່ນ້ອງ. ບໍ່ໃຫ້ ເອົາໄປໃຫ້ລາວແຫຼະ. ເຂົາເຈົ້າເຂົ້າໄປກິນຢູ່ບ້ານ. ເຈົ້າຂຸດໜອງສະພີ່ນ້ອງ ຊຸ່ມນະ ຄອກໄກ່ ຫາງເຟືອງ ໝາກມ່ວງກໍກຳລັງເປັນເດ້ພີ່ນ້ອງເອີຍ ເດ້. ໝາກມ່ວງ ມ່ວງນ້ອຍ. ບໍ່ເກັບ ບໍ່ເກັບ ມັນນ້ອຍ ບໍ່ແຕະ ບໍ່ບາຍ ບໍ່ກິນ ບໍ່ແຊບເນາະ ຂົມເນາະ. ນີ້ ຊິເດີນລົງອັນນີ້ໄປ ກໍສັງໄພ ນີ້ ຂຶ້ນມາບໍ່ໄດ້ເດີ ຢ່າລົງເດີ ຫົວສັກເດ້. ຈະຂຸດໜອງສະພີ່ນ້ອງ ໜອງສະ ໜອງສະ ນີ້ ໝາກມ່ວງກຳລັງເປັນ ກະຖິນກໍພວມເປັນຄືກັນ. ຊີວິດລຽບງ່າຍ ວິຖີຊົນນະບົດພີ່ນ້ອງ ຝັ່ງລາວເນາະ. ອັນນີ້ຕົ້ນໝາກເຍົາ ອັນນີ້ ນີ້ ອັນນັ້ນໜ້າຈະເປັນຫ້ອງນ້ຳພີ່ນ້ອງ ຫ້ອງນ້ຳ ຫ້ອງນ້ຳ. ອັນນີ້ກໍຫາງເຟືອງ ປາດ ໂອ້ ທາງພຸ້ນກໍເປັນເຂົ້ານາແຊງ ຫຼືວ່າເຂົ້ານາປັງເນາະ. ໃສແບະ ແບະຫຳບໍ? ຈັກໂຕ ຈັກໂຕແບະ? ຮະ ແບະຈັກໂຕ? ສາມໂຕ. ນີ້ ເບິ່ງ ເດ້ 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 ເອົາ ຈັບມາໂລດ ຂຶ້ນມາໂລດ. ມາແລ້ວພີ່ນ້ອງ ມາແລ້ວ ເຫັນບໍ່? ຮະ ເອີຍ ນີ້ ໂຕແມ່ອີກແລ້ວ. ໄດ້ແຕ່ໂຕແມ່ ໝານໄດ້ໂຕແມ່ເວີຍ ໄດ້ແຕ່ໂຕແມ່ວະ ໝານເນາະ ໄດ້ແຕ່ໂຕແມ່. ເອົາແມ່ກູໃຫ້ ໄດ້ ໂຕແມ່ ຫາອັນນັ້ນອີກ ຫາຂວາຍມັນດູ ຫາຂວາຍມັນ ຂ້ອຍຊິຂຸດ ເຈົ້າກໍຫາຂວາຍຊອຍແຫຼະ ຫາຮູ ໄວ້ຫາຂວາຍ ຫາຮູຊອຍແຫຼະ ຫາຮູກະປູກ່ອນ ຮູມັນຫາຍາກ ມັນເຟືອງເຕັມເລີຍ ເຟືອງຫຼາຍໂພດ ເຟືອງຫຼາຍ ເຟືອງຫຼາຍ ໂອ້ໂຫ ເບິ່ງ ໂຕໃຫຍ່ແທ້ນະ ໂຕຜູ້ຫຼືໂຕແມ່? ໂອ້ໂຫ ໂອ້ຍ ເອົາໄປເຮັດຫຍັງກິນ? ໂຕແມ່ ເຮັດຫຍັງກິນ? ຮະ? ເຈົ້າຈະໄປເຮັດຫຍັງກິນ? ໂຕຜູ້ ໂຕຜູ້ ເຮັດຫຍັງກິນ? ປີ້ງກິນ ໂອເຄ ປີ້ງກິນແລ້ວເອົາເຂົ້າໜຽວຈ້ຳບໍ? ໂອເຄ ເຈົ້າຢາກເຮັດຫຍັງກິນ? ຂົ້ວ ຂົ້ວ ຂົ້ວກະປູກໍມີໃຊ່ບໍ? ບໍ່ໄດ້ມີ ຢາກຂົ້ວຮອດກະປູອັນນີ້ ເຂົາເຈົ້າ ອັນ ປີ້ງແລ້ວກໍປົ່ນ ປີ້ງປົ່ນ ປົ່ນໃສ່ ເອົ້າ ກໍປົ່ນໃສ່ຄົກລະວະເຮີ້ຍ ປົ່ນໃສ່ຄົກເນາະ ຄົນບໍ່ຮູ້ ມັນກໍຫຼາຍໜຶ່ງໄດ້ກໍເອົາໄປປົ່ນ ໄດ້ຖ້ວຍໜຶ່ງເລີຍ ກໍເຂົ້າໜຽວຈ້ຳ ແລ້ວແຊບແລ້ວ ເນາະ ມັນເຫ່ຍໄດ້ໄປຕັດອອກນະ ໃສ່ເບິ່ງດູ ເບິ່ງດູ ເອົາປູມາໃຫ້ເບິ່ງແດ່ ຈັບຂຶ້ນມາດູ ໄດ້ຈັກໂຕ? ເອົາ ໂອ້ ໂຕແມ່ ໂຕຜູ້ນີ້ ຫາເບິ່ງດູ ໂຕແມ່ເດີ ນ້ອງຊິວ່າໂຕຫຍັງ? ແມ່ ຂ້ອຍວ່າແມ່ ໂຕແມ່ ເຈົ້າຂຸດໄດ້ຈັກໂຕເຈົ້າຫະ? ຫ້າໂຕ ໂອ້ ຫ້າໂຕ ນ້ອງບີມຂຸດໄດ້ຫ້າໂຕ ນ້ອງເບຍໄດ້ບັດນີ້ ເອົາ ຂຸດໄດ້ຈັກໂຕ? ສູນໂຕ ຮະ ເກໄດ້ໄໝ? ເກຂຶ້ນແລ້ວໄໝ ເຈົ້າກໍໄດ້ 10 ໂຕຈັ່ງຊີ້ ເອົາໄດ້ 20 ໂຕ ຮະ ໄດ້ 20 ໂຕ ໄດ້ຈັກໂຕ? ໂອ້ ມີແຕ່ຄົນເກັ່ງໆ ມີແຕ່ຄົນເກັ່ງໆ ໄດ້ຕັ້ງວ່າ 20 ໂຕ ໂຫ ປາໂຕ ບໍ່ທຳມະດາ ທຳມະດາວ່າໄດ້ໃສ ສຸດຍອດ ສຸດຍອດ ໂອ້ ມີແຕ່ຄົນຄັກໆ ສອງ ສາມ ໄປແລ້ວບໍ່? ມາເບິ່ງຜົນງານພີ່ນ້ອງ ພໍດີກະປູ ເມື່ອຍ ແດດ ບໍ່ທັນໄດ້ຫຼາຍປານໃດ ເຫັນຢູ່ບໍ່? ເຫັນຢູ່ນີ້ ໄດ້ໂຕແມ່ໂຕຜູ້ໂຕໜຶ່ງ ຜົນງານຂອງເຮົາ ນີ້ ໄດ້ບໍ່ຫຼາຍປານໃດດອກພີ່ນ້ອງ ພໍໄດ້ປົ່ນເນາະ ພໍໄດ້ກິນຢູ່ ປົ່ນກໍຊິໄດ້ຢູ່ປະມານຖ້ວຍໜຶ່ງນີ້ແຫຼະ ມັນເລິກແດ່ຈັກໜ້ອຍພີ່ນ້ອງ ກັບດິນມັນແຂງ ມັນປູໜ້າແລ້ງຫັ້ນນະເນາະ ມັນຂຸດມັນກໍເລີຍແຂງ ຂອບຄຸນທຸກຄົນທີ່ຮັບເບິ່ງຮັບຊົມເດີພີ່ນ້ອງ ຝາກກົດຕິດຕາມເນາະ ໄວ້ພົບພໍ້ກັນໃໝ່ຄລິບໜ້າ ໄປເລີຍພີ່ນ້ອງ ສະບາຍດີ 14 ໂຕ ໄດ້ຈັກໂຕນະ? ໄດ້ 14 ໂຕບໍ? ໂອ້ ພໍດີໄດ້ປົ່ນ ກິລິກໍໄດ້ກິນ ໄດ້ 14 ໂຕ ກິລິກໍໄດ້.